ນັກທຸລະກິດຫວຽດນາມ-ລາວ ມອບເຄື່ອງຊ່ວຍເຫຼືອໃຫ້ຄອບຄົວຂາດເຂີນ ປະຊາຊົນເມືອງນາຊາຍທອງ. ໃນວັນທີ 3 ຕຸລາ 2025 ທີ່ສະໂມສອນເມືອງນາຊາຍທອງ ໄດ້ມີພິທີມອບເຄື່ອງຊ່ວຍເຫຼືອຄອບຄົວຂາດເຂີນ ປະຊາຊົນເມືອງນາຊາຍທອງຄັ້ງທີ 2 ຂອງນັກທຸລະກິດຫວຽດນາມ-ລາວ. ກ່າວມອບໂດຍທ່ານ ຫງຽນ ວັນດາ ຕາງໜ້ານັກທຸລະກິດຫວຽດນາມ-ລາວ ປະຈຳເມືອງນາຊາຍທອງ ແລະ ກ່າວຮັບໂດຍທ່ານ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກເມືອງນາຊາຍທອງ, ມີປະທານ, ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ ພ້ອມດ້ວຍພະນັກງານອຳນາດການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ເຄື່ອງຊ່ວຍເຫຼືອທີ່ນຳມາມອບໃນຄັ້ງນີ້ ມີເຂົ້າສານຈຳນວນ 100 ຊຸດ ແລະ ເງິນຈຳນວນ 60 ລ້ານກີບ, ລວມມູນຄ່າ 96 ລ້ານກີບ, ເຊິ່ງມອບໃຫ້ຄອບຄົວຂາດເຂີນຈຳນວນ 100 ຄອບຄົວ, ໃນນັ້ນໜຶ່ງຄອບຄົວຈະໄດ້ຮັບເຂົ້າສານ 20,000 ແລະ ເງິນ 600,000 ກີບ. ໂອກາດນີ້ ທ່ານ ສຸລິວັນ ພົມມະຫາໄຊ ໄດ້ສະແດງຄວາມຂອບໃຈ ແລະ ຊົມເຊີຍຕໍ່ນັກທຸລະກິດຫວຽດນາມ-ລາວ ປະຈຳເມືອງນາຊາຍທອງ ທີ່ໄດ້ມອບເຄື່ອງຊ່ວຍເຫຼືອຄັ້ງນີ້, ເຊິ່ງເປັນຄັ້ງທີ 2 ທີ່ໃຫ້ການຊ່ວຍເຫຼືອປະຊາຊົນເມືອງນາຊາຍທອງ ແລະ ຫວັງວ່າຈະໄດ້ຮັບການຊ່ວຍເຫຼືອຈາກບັນດາທ່ານຕື່ມອີກໃນໂອກາດໜ້າ.